ສະບາຍດີທຸກຄົນ. ທຸກຄົນເຄີຍເຮັດບໍ່ວ່າ ເວລາເຮົາໄປນອນປ່າ ຫຼືວ່າໄປສະຖານທີ່ເຮືອນຮ້າງ ບ້ານຮ້າງ ອີ່ຫຍັງກະຢ່າເນາະ, ບ່ອນທີ່ແປກໆ ບ່ອນທີ່ເຮົາຮູ້ສຶກວ່າ ສະຖານທີ່ແຫ່ງນີ້ມັນສັກສິດ ຫຼືວ່າແບບມີເຈົ້າທີ່ເຈົ້າທາງເນາະ, ເຮົາມີຄວາມເຊື່ອມາແບບນັ້ນນະນະ. ເວລາເຮົາຊິກິນເຂົ້າ ຫຼືວ່າຮັບປະທານອາຫານເນາະ, ບາງຄົນກະຊິໄປເດັດເອົາໃບໄມ້ມາ ແລ້ວກະປັ້ນເຂົ້າ ຫຼືວ່າເຂົ້າຍຸບມື້ໜຶ່ງນີ້ ວາງໄວ້ໃສ່ໃບໄມ້ ແລ້ວກະບາງເທື່ອກະຫົວປາ ຫາງປາ ຫຼືວ່າເນື້ອປາ ຕອນຊີ້ນຫຍັງກະວ່າກັນໄປເນາະ, ໃສ່ເຂົ້າປາອາຫານວາງໃສ່ໃບໄມ້ ແລ້ວກະໄປວາງໄວ້ຕາມໂງ່ນຫີນ ຕາມຈອມປວກ ຕາມນັ້ນຕາມນີ້ກະວ່າໄປເນາະ, ເພື່ອວ່າເຄົາລົບສະຖານທີ່ທີ່ເຮົາໄປຢູ່ເນາະ. ເຮົາບໍ່ຄິດບໍ່ວ່າ ເອີ ເພິ່ນກິນສ່ຳນັ້ນເພິ່ນຊິອີ່ມບໍ່ນະ. ແນວເຮົາໃຫ້ ເຮົາກະໃຫ້ບໍ່ຫຼາຍເນາະ ຂອງເສັ້ນໄຫວ້ນະ, ແຕ່ມັນກະເປັນຄວາມເຊື່ອ ແລ້ວກະເປັນສິ່ງທີ່ເຮົາເຄົາລົບຕໍ່ສະຖານທີ່ເນາະ. ແນ່ນອນເນາະ ມັນກະອາດຈະເປັນສິ່ງທີ່ດີສຳລັບສະຖານທີ່ທີ່ວ່າ ເຈົ້າທີ່ເຈົ້າທາງ ຫຼືວ່າຜີສາງນາງໄມ້ແຖວນັ້ນເນາະ ເພິ່ນດີຫັ້ນແຫຼະ, ເຮົາສະແດງຄວາມເຄົາລົບເພິ່ນ. ແຕ່ຄືຄົນເຮົາຄືກັນແຫຼະເນາະ ມີທັງຄົນດີ ແລ້ວກະຄົນຊົ່ວ ຫຼືວ່າຄົນບໍ່ດີຫັ້ນນະ. ບາງເທື່ອເພິ່ນເຄີຍກິນ ເພິ່ນເຄີຍໄດ້ ເພິ່ນກະອາດຈະຢາກກິນອີກເທື່ອໜ້າ ຫຼືເພິ່ນອາດຈະຕາມເຮົາໄປ ຫວັງວ່າເພິ່ນຊິໄດ້ກິນນຳເຮົາອີກ. ນີ້ກະເປັນອີກເລື່ອງລາວໜຶ່ງເນາະ ທີ່ອາຍຸນຈະມາເລົ່າໃຫ້ຟັງ ກ່ຽວກັບການເອົາຂອງໄປເສັ້ນໄຫວ້ຜີສາງນາງໄມ້ນີ້ແຫຼະທຸກຄົນ. ເປັນອີກເລື່ອງໜຶ່ງເນາະ. ເຊິ່ງວ່າກ່ອນຈະໄປຟັງເລື່ອງທີ່ຍຸນຈະເລົ່ານີ້ ອາຍຸນຂໍແວະໜ້ອຍໜຶ່ງເນາະ ຈາກປະສົບການຂອງຄອບຄົວອາຍຸນນີ້ແຫຼະ. ສະໄໝແຕ່ກີ້ແຕ່ກ່ອນ ຕອນອາຍຸນຍັງນ້ອຍນະ ພໍ່ແມ່ອາຍຸນເປັນພໍ່ຄ້າແມ່ຄ້າເນາະ ຮັບຊື້ ເຂົາເອີ້ນວ່າກົກດອກໄມ້ ທີ່ວ່າມັນຈະຢູ່ຕາມຕົ້ນໄມ້ເນາະ, ຫຼັກໆແມ່ນຕົ້ນຈິກ ຫຼືວ່າຕົ້ນເປື່ອຍ ຕົ້ນຫຍັງຫັ້ນແຫຼະ. ມັນຈະເປັນດອກໄມ້ທີ່ວ່າຢູ່ຕາມໜ້າຜາຫຍັງແຫຼະທຸກຄົນ. ມັນເປັນກ້ານຍາວໆ ຍາວໆເດ້, ເປັນກ້ານຍາວໆ ບາງຕົ້ນກໍມີໃບແຂງໆ ແຂງໆ ດອກມັນກໍຊິມີສີບົວ ສີຂາວ ແບບມັນງາມໂລດນະ. ເອີ້ນວ່າດອກໄມ້ປ່ານະ. ແຕ່ກີ້ຫັ້ນເຂົາຮັບຊື້ເນາະ, ແມ່ຍຸນກໍເປັນແມ່ຄ້າຄົນກາງນີ້ແຫຼະ ແລ້ວກໍໄປຊື້ ໄປຊື້ແລ້ວບາດນີ້ມີອ້າຍອັນໜຶ່ງຢູ່ບ້ານອາຍຸນນີ້ແຫຼະ ຊື່ວ່າ ອັນນີ້ເວົ້າຊື່ຈິງໄດ້ຢູ່ດອກເນາະ, ລາວຫັ້ນຊື່ວ່າອ້າຍຫອຍ. ລາວເປັນຄົນແບບຄ່ອນຂ້າງຂີ້ດື້ນີ້ແຫຼະ, ລາວກໍໄປຫາເກັບນີ້ແຫຼະ. ຕອນນັ້ນລາວອາຍຸຊິປະມານ 15 16 ປີນີ້ແຫຼະ. ລາວດື້ເນາະ, ລາວສູບຢາກໍເກັ່ງ. ບາດນີ້ລາວກໍໄປຫາເກັບ ກໍໄປກັບພວກພໍ່ແມ່ອາຍຸນນີ້ແຫຼະ. ບາດນີ້ຫຼັງຈາກເກັບມາເນາະ ຊ່ວງເວລາພັກທ່ຽງກິນເຂົ້ານີ້ຢູ່ໃນປ່າ ເພິ່ນກໍເອົາຂອງ ຄືອາຍຸນເວົ້າແຫຼະວ່າເອົາເຂົ້າປາອາຫານນີ້ແຫຼະ ໃສ່ໃບຕອງ ໃສ່ໃບໄມ້ ແລ້ວກໍໄປວາງໄວ້ຢູ່ບ່ອນອັນນັ້ນ ຂ້າງຈອມປວກ ຢູ່ໃນປ່າ. ແລ້ວເພິ່ນກໍເວົ້າຕາມພາສາຄົນຂີ້ດື້ແລ້ວ ໄດ້ກິນແລ້ວ ມາໃຫ້ເລກໃຫ້ເບີແດ່ເດີ, ຄັນບໍ່ໃຫ້ເທື່ອໜ້ານີ້ ບໍ່ໃຫ້ກິນອີກໃດ໋. ເພິ່ນກໍເວົ້າຊີ້ແຫຼະ ເວົ້າໄປຕ່າງໆນານານີ້ແຫຼະ, ເວົ້າແບບທ່າທາງຄ່ອນຂ້າງຈະອອກໄປທາງລົບຫຼູ່ຫຼາຍກວ່ານະ, ລົບຫຼູ່ ເວົ້າຕະຫຼົກເຮຮານະ. ບາດນີ້ພໍດີຊ່ວງເວລາກາງຄືນເນາະ ເອີ້ນວ່າຜີຕົບຫູກໍວ່າໄດ້ເນາະ. ຜີຕົບຫູ ແບບວ່າເພິ່ນຝັນວ່າມີຜີນີ້ແຫຼະ ມາຟາດຫູເພິ່ນ, ຜີມາຕົບຫູເພິ່ນ. ຕື່ນມາເຈັບຫູເລີຍ, ເຈັບປວດຫູແບບຫູຂ້າງໜຶ່ງນີ້ຈົນວ່າແບບບໍ່ໄດ້ຍິນເລີຍນະ, ເປັນຫູອື້ເລີຍ. ເພິ່ນເຈັບເພິ່ນປວດ ແລ້ວເພິ່ນໄປເລົ່າໃຫ້ແມ່ອາຍຸນຟັງ ຄົນໃນຄອບຄົວຟັງ, ເຂົາກໍບອກວ່າຫັ້ນແຫຼະ ປາກບໍ່ດີ ເຮັດໂລໂລເລເລ ເວົ້າໂລໂລເລເລ ເພິ່ນກໍເລີຍຟາດຫູຊະວ່າຊັ້ນ. ອັນນີ້ນີ້ບໍ່ຮູ້ວ່າແມ່ນຫຼືບໍ່ແມ່ນ ເຮົາກໍບໍ່ຮູ້ເນາະ, ມັນເປັນເລື່ອງທີ່ພິສູດບໍ່ໄດ້. ແຕ່ວ່າຫຼັງຈາກທີ່ລາວເວົ້າແບບນັ້ນແຫຼະ ຄືນຕໍ່ມາລາວກໍເຈັບຫູອີ່ຫຼີເນາະ. ແຫຼະທຸກຄົນ ອັນນີ້ບໍ່ເຊື່ອກໍເປັນຕາເຊື່ອເນາະ. ອັນນີ້ເປັນເລື່ອງສັ້ນໆ. ແລ້ວບັດນີ້ມາເຂົ້າສູ່ເລື່ອງລາວຂອງເຮົາທຸກຄົນ. ເລື່ອງນີ້ອາຍຸນໄປໄດ້ຍິນໄດ້ຟັງມາຈາກ FC ເນາະ, ໄດ້ຖ່າຍທອດເຂົ້າມາໃຫ້ຟັງ. ເລື່ອງກໍມີປະມານວ່າ ມີຊາວບ້ານກຸ່ມໜຶ່ງເນາະ ເອີ້ນວ່າເປັນພໍ່ຄ້າ ບໍ່ແມ່ນເປັນພໍ່ຄ້າດອກ ເປັນແບບຊາວບ້ານທີ່ວ່າເຂົາມີອາຊີບຕັດໄມ້ນະທຸກຄົນ ຕັດໄມ້ ເລື່ອຍໄມ້ ຂາຍເນາະ. ມື້ນັ້ນຫັ້ນ ຄອບຄົວໜຶ່ງຫັ້ນ ພໍ່ລູກເນາະ ພໍ່ລູກ ແລ້ວກະມີລຸງເພິ່ນໄປນຳ ອາຍຸຊິຕັ້ງຊື່ວ່າຊື່ຊາຍເດີ ຊາຍນີ້ອາຍຸປະມານ 17-18 ປີນີ້ແຫຼະ ແລ້ວພໍ່ເພິ່ນເນາະ ພໍ່ຂອງຊາຍ ແລ້ວກະມີລຸງເພິ່ນ ມີລຸງ ແລ້ວກະລູກຂອງລຸງເພິ່ນ ເຊິ່ງວ່າລູກຂອງລຸງກະອາຍຸປະມານ 18-19 ປີນີ້ແຫຼະ ທັງເບິດສີ່ຄົນ ໄດ້ຊວນກັນເຂົ້າປ່າ ເພື່ອວ່າໄປຫາຕັດໄມ້ ເພາະວ່າມີນາຍໜ້າຄົນຫວຽດນີ້ແຫຼະເນາະ ເຂົາມາສັ່ງສະເປັກໄມ້ ຖາມຄົນໃນໝູ່ບ້ານນີ້ແຫຼະ ແລ້ວເຂົາໃຫ້ລາຄາດີ. ບາດນີ້ພວກເພິ່ນກະ ແນ່ນອນເນາະ ອາຊີບເຂົາຢູ່ແລ້ວນະ ເຂົາກະຂຶ້ນໄປຫາ ບ່ອນທີ່ເຄີຍໄປຫັ້ນ ມັນບໍ່ມີແລ້ວນະ ມັນອຶດໄມ້ສະເປັກໜ້າໃຫຍ່ ຄືແບບຫວຽດມັນຕ້ອງການນະ ເຂົາກະຂຶ້ນໄປພູທີ່ວ່າສູງກວ່າເກົ່າ ບ່ອນທີ່ບໍ່ເຄີຍໄປນະ ໄປຫາ. ໄປກະສີ່ຄົນ ເດີນທາງເຂົ້າໄປກະເບິດມື້ແຫຼະ ຈົນໄດ້ນອນຄືນໜຶ່ງ ແລ້ວກະໄປເຫັນອີ່ຫຼີເນາະ ມັນຢູ່ແຖວໜ້າຜາ ຢູ່ແຖວປາກຖ້ຳ ຕົ້ນໄມ້ເປັນຕົ້ນໄມ້ດູ່ ຕົ້ນໃຫຍ່ເລີຍແຫຼະ ຢູ່ປ່າ ຕົ້ນໄມ້ດູ່ໃຫຍ່ ສະເປັກເລີຍແຫຼະ. ບາດນີ້ພວກເພິ່ນກະເລີຍປ້ຳເບິ່ງເນາະ ຕັດເບິ່ງຫັ້ນນະວ່າ ທາງໃນມັນມີແມງບໍ່ ຫຼືວ່າມັນໂກນທາງໃນບໍ່ ເປັນຮູເປັນຫຍັງຫັ້ນນະ ຢ້ານມັນຊິບໍ່ງາມເນາະ ກະເລີຍເຊັກເບິ່ງ. ເມື່ອປ້ຳຕົ້ນໄມ້ລົ້ມແລ້ວເນາະ ແບບເນື້ອໄມ້ຖືວ່າງາມນະ ເນື້ອໄມ້ຕັນງາມ. ບາດນີ້ພວກເພິ່ນກະເວົ້າກັນເລີຍວ່າ ຄັນຊິຕັດ ຄັນຊິຜ່າຊອຍເຮັດເປັນໜ້າເປັນໜ້າເນາະ ເຮັດເປັນຕັບເປັນຕັບຫັ້ນ ມັນກະຕ້ອງໃຊ້ເວລາ ແລະ ອັນສອງມານີ້ ນ້ຳມັນນີ້ແມ່ນບໍ່ພໍແຫຼະ ເພິ່ນວ່າ ນ້ຳມັນເຄື່ອງຈັກສະຕິນຫັ້ນແຫຼະ. ກະເລີຍເວົ້າວ່າ ຊິໄດ້ລົງເມືອບ້ານ ເພື່ອວ່າກຽມສະບຽງອາຫານຂຶ້ນມາເພີ່ມອີກ ເຂົ້າສານອາຫານແຫ້ງ ເຫຼົ້າຢາປາປີ້ງນີ້ແຫຼະ ເພາະວ່າຊິໄດ້ຢູ່ຫຼາຍວັນ. ອັນສອງມານັ້ນກະຄືນ້ຳມັນ ອຸປະກອນເຄື່ອງມືນີ້ແຫຼະ ພາກັນລົງມາເນາະ. ກ່ອນຊິລົງມາຫັ້ນ ພວກເພິ່ນໄດ້ກິນເຂົ້າ ຫຸງເຂົ້າເປັນເທື່ອສຸດທ້າຍນີ້ແຫຼະ. ແຕ່ທີ່ຈິງແລ້ວຫັ້ນ ອາຍຸນເວົ້າຂ້າມຂັ້ນຕອນໄປ ຄືພວກເພິ່ນກິນເຂົ້າແຕ່ລະເທື່ອຫັ້ນ ພໍ່ຂອງຊາຍຫັ້ນ ລາວກະເປັນ ສ່ຳວ່າເປັນນາຍພານແຫຼະເນາະ ມີຄວາມເຊື່ອຫັ້ນແຫຼະ ແລ້ວກະເອົາ ກ່ອນຊິກິນ ຄືອາຍຸນເວົ້າແລ້ວ ເອົາເຂົ້າປາອາຫານນີ້ໃສ່ໃບຕອງ ແລ້ວກະໄປວາງໄວ້ຕາມໂຂດຫີນ ຕາມຂອນໄມ້ຕໍໄມ້ ບ່ອນທີ່ເໝາະສົມຫັ້ນແຫຼະ ໄປວາງໄວ້ ວາງໄວ້. ແລ້ວມື້ມັນຊິລົງມາຫຸງເຂົ້າກິນເຂົ້າ ກະເຮັດແບບນັ້ນ ແລ້ວກະພາກັນລົງມາ ຊິເຂົ້າລົງມາໃນໝູ່ບ້ານນີ້ແຫຼະ ເພື່ອວ່າຊິໄປຕຽມເຄື່ອງໄມ້ເຄື່ອງມື ຄືອາຍຸນເວົ້າຫັ້ນແຫຼະ. ໃນຄວາມຮູ້ສຶກຫັ້ນ ຕອນລົງມາຫັ້ນ ເພິ່ນວ່າຄືບໍ່ໄດ້ມາກັນສີ່ຄົນ ໄປສີ່ຄົນ ແຕ່ວ່າຂາກັບນີ້ ຮູ້ສຶກວ່າບໍ່ໄດ້ກັບກັນສີ່ຄົນ ໄດ້ຍິນສຽງຍ່າງ ໄດ້ຍິນສຽງແບບ ຮູ້ສຶກໄດ້ວ່າມັນຫຼາຍຄົນນຳລົງມານະ. ຄົນນີ້ຮູ້ສຶກວ່າ ຄືວ່າມີຄົນຍ່າງຕາມຫຼັງມາ ແຕ່ພໍຫັນໄປເບິ່ງກະມີແຕ່ຄວາມວ່າງເປົ່າ ບໍ່ມີຫຍັງ. ເມື່ອບໍ່ມີຫຍັງຄືຈັ່ງຊັ້ນແລ້ວ ກະໄດ້ແຕ່ຮູ້ສຶກ ຫຼືວ່າເຮົາຄິດໄປເອງບໍ ເພິ່ນວ່າ. ບາດນີ້ກະລະຫວ່າງທາງເນາະ ຄວາມໝາຍວ່າພວກເພິ່ນຫັ້ນຂີ່ລົດອີແຕນໄປ ລົດອີແຕນ ລົດໄຖນາເຮົານີ້ແຫຼະ ເອົາໄປຈອດໄວ້ຢູ່ຕີນເຂົາເນາະ ຢູ່ຕີນພູຕີນຜານີ້ແຫຼະ ເພາະວ່າມັນຂຶ້ນໄປບໍ່ໄດ້ເດ້ ກະຂັບລົດລົງມາເຂົ້າບ້ານ ເພາະວ່າເສັ້ນທາງມັນກະໄກ ກວ່າຊິຮອດບ້ານ. ລະຫວ່າງທີ່ຂັບເຂົ້າມາເນາະ ພໍດີ ອັນນີ້ຫຼັງຊາວບ້ານ ມັນເກີດເຫດໃດ ຫຼັງຊາວບ້ານເວົ້າວ່າ ມີຄົນຮູ້ຈັກຫັ້ນແຫຼະ ເຂົາແນມເຫັນພວກເພິ່ນຫັ້ນ ຕອນນັ້ນເປັນຊ່ວງເວລາປະມານຫົວຄ່ຳແລ້ວ ປະມານ 5-6 ໂມງນີ້ແຫຼະ ເຫັນພວກເພິ່ນຂັບລົດຜ່ານເນາະ ສີ່ຄົນນີ້ແຫຼະ ຂັບລົດອີແຕນນີ້ຜ່ານຮົ້ວຜ່ານສວນເຂົ້າໄປ ແລະມີຊາວບ້ານແນມເຫັນວ່າ ໂອ້ ເຂົາວ່າ ພວກນີ້ເອົາຄົນມາແຕ່ໃສຫຼາຍແທ້. ເຂົາເວົ້າກັບລູກກັບເມຍເຂົາຫັ້ນນະ ທີ່ວ່າເຂົາກຳລັງຢູ່ຮົ້ວຢູ່ສວນນັ້ນແຫຼະ. ເຂົາເວົ້າວ່າ ໂອ້ ພວກອັນນີ້ພໍ່ບັກຊາຍນະ ເຂົາວ່າ ພໍ່ບັກຊາຍແບບ ເອົາຄົນມາແຕ່ໃສຄືວ່າຫຼາຍແທ້ ເຕັມທ້າຍລົດ ເຕັມກະບະລົດອີແຕນເພິ່ນຫັ້ນນະ. ຂັບເຂົ້າໄປໃນບ້ານນີ້ ເຂົາທ້ວງກັນ. ພວກເພິ່ນເມືອເຂົ້າໃນໝູ່ບ້ານຫັ້ນ ໝາໃນໝູ່ບ້ານຫັ້ນ ມັນເຫົ່າ ເຫົ່າບໍ່ພໍ ແຖມຍັງຫອນອີກ ທັງເຫົ່າທັງຫອນ ແບບມັນເຫົ່າພວກເພິ່ນຫັ້ນນະ. ອັນໝາເຫົ່ານີ້ມັນກະບໍ່ແມ່ນເລື່ອງແປກເນາະ ແຕ່ທີ່ວ່າຫອນນີ້ຕິ ອັນວ່າມັນແປກຫັ້ນນະ ໝາມັນຫອນ. ກະຄິດເອະໃຈຢູ່ ເອີ ແບບ ສະມາເຫົ່າ ສະມາຫອນແທ້ວະ. ຊ້ຳບໍ່ໜຳ ກັບໄປຮອດໜ້າບ້ານ ຮອດເຮືອນເຈົ້າຂອງນະ ໝາເຈົ້າຂອງເອງກໍຍັງເຫົ່າ ທັງເຫົ່າທັງຫອນ ແບບຄືຈະວ່າມັນຢ້ານນີ້. ຢາກບໍ່ຢາກເນາະ ສັນຊາດຕະຍານຂອງໝາ ເຮົາລ້ຽງມັນມານະ ມັນເຫັນເຈົ້າຂອງແລ້ວມັນກໍຕ້ອງຈື່ຢູ່ແລ້ວ ມັນຊິບໍ່ເຫົ່າເນາະ. ເຖິງເຫົ່າມັນກໍຊິເຫົ່າແບບສ່ຳໃດສ່ຳໜຶ່ງ ມັນກໍຊິແລ່ນເຂົ້າມາ ມັນກໍຊິແບບສັ່ນຫາງກະດິກຫາງໃສ່ນະ. ອັນນີ້ບໍ່ແມ່ນເນາະ ໝາແບບຄ່ອນຂ້າງວ່າມັນຢ້ານ ມັນຖອຍອອກໄປ ມັນຢ້ານ ມັນເຫົ່າ ມັນຫອນ. ລາວກໍຄິດແປກໃຈ ເອີ ມັນຄືເປັນຈັ່ງຊີ້ນະ ຄວາມໝາຍ. ບາດນີ້ກໍມານອນເນາະ ຄືນທຳອິດຢູ່ເຮືອນ ພໍດີພໍ່ຂອງຊາຍຫັ້ນ ລາວໄດ້ຝັນ ລາວຝັນວ່າມີຄົນມາບອກລາວວ່າ ພວກເຈົ້າທຳລາຍເຮືອນຊານຂ້ອຍ ໃຫ້ພວກເຈົ້າໄປສ້າງຄືນເດີ ວ່າຊັ້ນ ໃຫ້ພວກເຈົ້າໄປສ້າງ ຄວາມໝາຍວ່າສ້າງເຮືອນໃຫ້ຂ້ອຍຄືນ. ບາດນີ້ຕື່ນຕາມາເຊົ້າເນາະ ລາວກໍຄິດແປກໃຈແລ້ວ ບາດນີ້ກໍເລີຍໄປໂສກັບລຸງລາວ ໂສກັບລຸງວ່າ ລາວຝັນລາວວ່າມີຄົນນີ້ມາບອກເພິ່ນວ່າເປັນແບບຫຼາຍຄົນແຫຼະ ເປັນຊາວບ້ານນີ້ແຫຼະ ຝັນວ່າເຮົານີ້ໄປທຳລາຍເຮືອນເພິ່ນ ເຮົາສ້າງເຮືອນໃຫ້ເພິ່ນ. ລຸງເພິ່ນກໍເລີຍບອກວ່າ ເຂົາມີຄວາມເຊື່ອນະ ໂອ້ຍ ຄັນເວົ້າແນວນັ້ນກໍສະແດງວ່າເຮົາຕ້ອງໄດ້ສ້າງສານໃຫ້ເພິ່ນແຫຼະ ເພິ່ນມາຂໍຢູ່ຂໍເຊົາວ່າຊັ້ນ. ບາດນີ້ເວົ້າກັນໄປກັນມາກໍເຊື່ອແດ່ບໍ່ເຊື່ອແດ່ຫັ້ນແຫຼະ ເຊື່ອແດ່ບໍ່ເຊື່ອແດ່. ພໍດີມື້ທີ່ວ່າຕຽມເຄື່ອງຕຽມຂອງ ຊິຂຶ້ນໄປຕັດໄມ້ຢູ່ໃນພູແຫ່ງນັ້ນແຫຼະ ຮອດເວລາຊິຂຶ້ນໄປແລ້ວເນາະ ກໍພໍດີພໍ່ຂອງຊາຍນະໄຂ້ ໄຂ້ແບບໄຂ້ຂຶ້ນມາກະທັນຫັນເລີຍນະ ແບບໂຕຮ້ອນ ແລ້ວກໍສັ່ນໜາວແບບສະບັ້ນເລີຍແຫຼະ ໄຂ້ໂດຍທີ່ວ່າບໍ່ຮູ້ສາເຫດ. ບາດນີ້ກໍເລີຍບໍ່ໄດ້ຂຶ້ນ ບໍ່ໄດ້ຂຶ້ນຄືຈັ່ງຊັ້ນແລ້ວ ຊ່ວງເວລາກາງຄືນຫັ້ນ ລາວຝັນອີກ ຝັນວ່າບາດນີ້ເພິ່ນບໍ່ໄດ້ມາບອກກໍໄດ້ ເພິ່ນຮ້າຍແລ້ວບາດນີ້ ຂ້ອຍບອກພວກເຈົ້າມາສ້າງເຮືອນໃຫ້ຂ້ອຍຢູ່ ຂ້ອຍບໍ່ມີເຮືອນຊົນເຮືອນຢູ່ ຂ້ອຍຕາກແດດຕາກຝົນ ລູກຫຼານຂ້ອຍແບບສໍ້ແອວຢູ່ຫັ້ນນະ. ບາດນີ້ລາວກໍຢ້ານເນາະ ໃນຄວາມຝັນນັ້ນ ລາວຢ້ານຂະໜາດ ຄວາມໝາຍວ່າເຂົາມາດຸ ເຂົາມາຮ້າຍລາວຫັ້ນນະ. ລາວກໍຢ້ານ ຢ້ານລາວກໍບໍ່ກ້າຂຶ້ນໄປ ບໍ່ກ້າຂຶ້ນໄປຄືຈັ່ງຊັ້ນແລ້ວ. ຕື່ນຕາມາເຊົ້າ ພໍດີລຸງເພິ່ນມາຢາມ ຮອດເວລານັດໝາຍຊິຂຶ້ນໄປນະ ມາກໍມາເຫັນສະພາບພໍ່ຂອງຊາຍນີ້ໄຂ້ໄປບໍ່ໄດ້ ໄປບໍ່ໄດ້ ກໍເລົ່າຄວາມຝັນສູ່ກັນຟັງອີກ. ລາວກໍເວົ້າວ່າ ຂ້ອຍກໍຝັນຄືກັນແຫຼະວ່າ ຫາກຂ້ອຍຝັນວ່າມີຄົນນີ້ຫຼາຍຄົນມາຂໍກິນເຂົ້ານຳ ວ່າເພິ່ນນີ້ມາຂໍກິນເຂົ້ານຳ ແຕ່ວ່າເພິ່ນເຂົ້າມາໃນເຮືອນຂ້ອຍບໍ່ໄດ້ ຍ້ອນວ່າລາວມີຂອງດີແຫຼະ ມີຂອງກັນວ່າຊັ້ນ ມີສິ່ງປົກປັກຮັກສາເຮືອນຊານ. ຂ້ອຍໄດ້ແຕ່ຝັນ ຝັນວ່າເພິ່ນນີ້ມາຂໍກິນເຂົ້າກິນນ້ຳນຳວ່າຊັ້ນ ວ່າເພິ່ນຫິວເຂົ້າຫິວນ້ຳ ເພິ່ນບໍ່ໄດ້ກິນມາຫຼາຍມື້ແລ້ວ ຕັ້ງແຕ່ມື້ເຮົາເອົາໃຫ້ເພິ່ນກິນພຸ້ນວ່າຊັ້ນ. ກໍຝັນແປກໆຄືຈັ່ງຊັ້ນແຫຼະ ກໍເລີຍລົງຄວາມເຫັນກັນວ່າບໍ່ໄປ ໄມ້ນະບໍ່ໄປ ແລ້ວກໍສານບໍ່ພາໄປເຮັດນະ ຄວາມໝາຍແບບບໍ່ໄປ ບໍ່ໄປມັນໄດ້ຕັດແລ້ວກໍເສຍດາຍເນາະ ຜູ້ເປັນລຸງຫັ້ນເສຍດາຍ ກໍເລີຍໄປບອກໃຫ້ຫວຽດ ໃຫ້ເພິ່ນໄປຫາຊ່າງ ໄປຫາຊ່າງຄືກັນນີ້ແຫຼະ ໃຫ້ໄປຕັດເອົາ ໃຫ້ພາຊ່າງຂຶ້ນໄປຕັດເອົາໂລດ ຂ້ອຍຊິໄປເບິ່ງ ຂ້ອຍຊິໄປບອກວ່າຊັ້ນ ວ່າມັນຢູ່ຈຸດໃດຈຸດໃດ. ບາດນີ້ລຸງຂອງຊາຍກໍພາຫວຽດ ແລ້ວກໍຊ່າງຄົນອື່ນນັ້ນຂຶ້ນໄປຕັດເນາະ ໄປຕັດກໍໄດ້ໄມ້ແຫຼະ ໄດ້ໄມ້ໜ້າໃຫຍ່ແຫຼະ ໄມ້ສະເປັກທີ່ວ່າຫວຽດມັນຕ້ອງການແຫຼະ. ເຂົາກໍເອົາລົງມາ ເອົາລົງມາຫັ້ນ ເຂົາເອົາລົດຊິງຂຶ້ນໄປເອົາ ລົດຊິງ ຄືຄົນຄືຊິຮູ້ຢູ່ເນາະ ລົດຊິງເຂົາໃສ່ໄມ້ຂຶ້ນພູຂຶ້ນຜາ. ແຕ່ຂາກັບລົງມາເນາະ ບັງເອີນວ່າເກີດອຸບັດຕິເຫດ ລົດຊິງຄັນນັ້ນໄດ້ປີ້ນຕົກຂ້າງທາງ ປີ້ນຕົກຂ້າງທາງ ໄຄແຕ່ວ່າຄົນບໍ່ເປັນຫຍັງ ຫາກແຕ່ວ່າລົດຫັ້ນ ສະພາບລົດຫັ້ນຍັບເຍີນເລີຍແຫຼະ ຄົນຫັ້ນໂດດອອກທັນ ສະພາບລົດຍັບເຍີນ ໄມ້ມັນກໍຕົກໄປໃນຮ່ອງໃນເຫວ ເອົາຂຶ້ນມາຍາກວ່າຊັ້ນຊະ ມີແຕ່ອຸປະສັກ. ບາດນີ້ມາເວົ້າຄືຈັ່ງຊັ້ນແລ້ວ ລຸງກໍກັບລົງມານະ ມາເລົ່າໃຫ້ຟັງວ່າ ລົດຫວຽດມັນປີ້ນຈັ່ງຊັ້ນຈັ່ງຊີ້ເດີ ມາເລົ່າໃຫ້ພໍ່ຂອງຊາຍຟັງ. ເງິນນີ້ບໍ່ທັນໄດ້ນຳມັນ ເພາະວ່າໄມ້ມັນເອົາອອກມາບໍ່ທັນໄດ້ເດ້ຈາກປ່າ ເງິນທີ່ວ່າເຮົາເປັນຄົນຕັດຫຍັງຫັ້ນແຫຼະ ແຕ່ວ່າກໍຊິໄດ້ສ່ວນໜຶ່ງຫັ້ນແຫຼະ. ບາດນີ້ພໍ່ຂອງຊາຍກໍຍັງບໍ່ເຊົາ ຍັງຝັນຢູ່ຈັ່ງຊັ້ນ ແລ້ວກໍແບບໄຂ້ນີ້ກໍບໍ່ມີທ່າທີວ່າຊິລົດ ທັງໆທີ່ວ່າກິນຫວາດກິນຢາສາລະພັດ ແລ້ວກໍຍັງບໍ່ສ່ວງບໍ່ເຊົາຫັ້ນນະ. ບາດນີ້ກໍຄວາມເຊື່ອເນາະ ກໍໄປເບິ່ງນຳມົດນຳໝໍແຫຼະ ເຂົາກໍທ້ວງວ່າ ຜີປ່າຜີດົງເດີ ເພິ່ນແຕ່ເພິ່ນຕອງ ຜູ້ເຈົ້າໄປປ້ຳເຮືອນປ້ຳຊານເພິ່ນ ເພິ່ນມາບອກມາເຕືອນ. ຜີນີ້ມັນມີຫຼາຍສ່ວນ ມີຫຼາຍຄອບຄົວ ຄືເພິ່ນມາເຕືອນໃຫ້ຜີດີເນາະ ແລ້ວສ່ວນຜີບໍ່ດີນີ້ ເພິ່ນກໍນຳລົງມາຄືກັນ ຜີທີ່ວ່າຜູ້ເຈົ້າເອົາເຂົ້າເອົານ້ຳໄປໃຫ້ເພິ່ນ ເພິ່ນຢາກ ເພິ່ນຂໍ ເພິ່ນຢາກກິນ ເພິ່ນກໍນຳມາແນ່ ເພິ່ນເຫັນວ່າເພິ່ນໄດ້ກິນນຳພວກເຈົ້າ ເພິ່ນນຳພວກເຈົ້າລົງມາ ໃຫ້ພວກເຈົ້າໄປສ້າງສານໃຫ້ເພິ່ນເດີ ແລ້ວກໍໄປເຮັດພິທີນະ. ເວົ້າຄືຈັ່ງຊັ້ນແລ້ວກໍເຊື່ອເນາະ ຈາກຄວາມຝັນ ຈາກເຫດການຫຼາຍໆຢ່າງທີ່ມັນເກີດຂຶ້ນ ພໍ່ຂອງຊາຍກັບລຸງຂອງລາວກໍເລີຍໄປຫາຢູ່ທີ່ວ່າມີເຄື່ອງມີຂອງນີ້ແຫຼະ ເຂົາກໍໄປເນາະ ພາຜູ້ທີ່ວ່າມີວິຊາອາຄົມນະໄປ ຂຶ້ນໄປ ໄປກໍໄປສ້າງສານ ສ້າງສານກໍໄມ້ດູ່ທີ່ວ່າພວກເພິ່ນປ້ຳຫັ້ນແຫຼະ ພວກເພິ່ນໄປຊອຍ ຊອຍ ຊອຍມາເນາະ ເຮັດເປັນໄມ້ແປ້ນ ເຮັດເປັນຫຍັງລະ ແລ້ວກໍແອ້ມ ແລ້ວກໍມຸງ ເຮັດເປັນສານໃຫ້ ແລ້ວກໍຂໍສົມມາສົມມາເນາະ ແລ້ວເຮັດພິທີລີຕອງ ບອກຂອບເຈົ້າທີ່ເຈົ້າທານຫັ້ນແຫຼະ ເຮັດ ແລ້ວກໍຈັ່ງລົງມາ ລົງມາກໍຈາກອາການທີ່ວ່າເຄີຍເຈັບເຄີຍໄຂ້ເນາະ ກໍສ່ວງກໍເຊົາເບົາບາງລົງນະ ແລ້ວກໍຄ່ອຍໆດີຂຶ້ນເປັນປົກກະຕິ. ແລ້ວສ່ວນຫວຽດທີ່ວ່າເຮັດໄມ້ລົງໄປໃນໜ້າຜາຫັ້ນ ມັນກໍບໍ່ສາມາດເອົາຂຶ້ນມາໄດ້. ມັນແບບເຫວມັນສູງແຮງ ຖ້າເກີດວ່າເອົາຂຶ້ນມາເນາະ ອັນວ່າກຳລັງຂອງຄົນນີ້ເອົາຂຶ້ນມາບໍ່ໄດ້ແລ້ວ ມັນຕ້ອງມີລົດເຄນລົດຫຍັງໄປຍົກເອົາ. ຖ້າເກີດວ່າໄປຊອຍໄມ້ນ້ອຍໆ ມັນກໍບໍ່ເປັນໄມ້ສະເປັກມັນແລ້ວເດ້ ມັນກໍບໍ່ຢາກເອົາເນາະ ມັນກໍເລີຍແບບປະເລີຍ ຜູ້ໃດຢາກເອົາກໍໄປເອົາ ຫວຽດນັ້ນກໍບໍ່ໄດ້ເອົາ. ແລ້ວຄົນນາຍຊ່າງທີ່ວ່າຫວຽດພາໄປ ກໍຄືແບບມີຫຍັງດົນຈິດດົນໃຈ ເຮັດໃຫ້ພວກເພິ່ນນະບໍ່ກ້າໄປຕັດໄມ້ຫຍັງນັ້ນນະ ເຂົາກໍເລີຍປະເລີຍ. ໄມ້ນັ້ນກໍເລີຍຕົກລົງໄປໃນເຫວນັ້ນແຫຼະ ບໍ່ມີໃຜກ້າເອົາຂຶ້ນມາເລີຍ. ຫັ້ນແຫຼະທຸກຄົນ ອັນນີ້ກໍຄືແບບວ່າ ເລື່ອງນີ້ນີ້ ອາຍຸນຄິດວ່າຄືເຮົາໄປສະຖານທີ່ເນາະ ອາຍຸນເປັນຄົນໜຶ່ງທີ່ວ່າແຕ່ກີ້ກໍເຄີຍເຮັດຄືກັນເນາະ ຕອນໄປຢູ່ນຳນ້າບ່າວ ໄປດຸດດິນດຸດດອນນະນະ ໄຖໄຮ່ໄຖສວນເຂົານີ້ ກ່ອນຊິກິນເຂົ້າກິນປານີ້ ອາຍຸນເຫັນນ້າບ່າວພາເຮັດນະນະ ຫາກເຮົາກໍເຄີຍເຫັນພໍ່ເຫັນແມ່ເຄີຍພາເຮັດນັ້ນແຫຼະ. ຍຸກປັ້ນເຂົ້ານະ ຄັນເປັນເຂົ້າໜຽວກໍປັ້ນເຂົ້າ ເອົາ ຄັນວ່າກິນກັບຊີ້ນກໍເອົາປີ້ງຊີ້ນຕອນໜຶ່ງ ເຂົ້າຈ້ຳແຈ່ວ ແລ້ວກໍໃສ່ໃບຕອງໄປວາງໄວ້. ນີ້ເດີ ລູກຫຼານມາເຮັດວຽກເຮັດງານ ຂໍໃຫ້ລຸລ່ວງຜ່ານໄປດ້ວຍດີ. ນີ້ເດີ ມາກິນເຂົ້າກິນນ້ຳນຳກັນເດີ. ມັກຈົມປາກຈົມຄໍໄປຕາມແຕ່ຜູ້ຊິເວົ້າໄປຫັ້ນນະ ຊິເວົ້າເປັນປະມານນີ້ແຫຼະ ຄືອາຍຸນເວົ້ານີ້ແຫຼະ. ບາງຄົນມີເຫຼົ້າແດ່ກໍເອົາເຫຼົ້າໄປໃຫ້ ໄປນັ້ນໄປນີ້. ແນ່ນອນເນາະ ມັນເປັນການເຄົາລົບສະຖານທີ່. ຄືອາຍຸນເວົ້າແລ້ວ ຖືກຜີດີກໍດີເນາະ ແຕ່ຖືກຜີບໍ່ດີນີ້ ເພິ່ນໄດ້ກິນນຳເຈົ້າ ເພິ່ນອາດຈະຕາມເຈົ້າມາກໍເປັນໄດ້ເນາະ ຄືເລື່ອງທີ່ອາຍຸນເອົາມາເລົ່ານີ້ເນາະ. ຫັ້ນແຫຼະທຸກຄົນ ທຸກຄົນຄິດເຫັນແນວໃດກັບເລື່ອງນີ້ ກໍຄອມເມັນໄດ້ເດີ ຫຼືວ່າຕຳໜິຕິຊົມໄດ້ເນາະ. ຖ້າເກີດວ່າອາຍຸນເວົ້າຂາດຕົກບົກຜ່ອງຜິດພາດປະການໃດ ກໍຂໍໂທດຂໍອະໄພເດີທຸກຄົນ. ແລ້ວກະເລື່ອງລາວໃນຄລິບນີ້ກະຊິມີສ່ຳນີ້ເນາະທຸກຄົນເນາະ. ດຽວໄປຟັງຕໍ່ເລື່ອງຕໍ່ໄປໃນມື້ຖັດໄປເດີ. ຜູ້ໃດທີ່ເບິ່ງມາຮອດວິນາທີນີ້ກະຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ອາຍຸນແດ່ເນາະ ເພື່ອເປັນກຳລັງໃຈໃຫ້ກັນເດີທຸກຄົນ. ບາຍບາຍ ຂອບໃຈທີ່ຕິດຕາມ.